ເຈົ້າ ສະບາຍດີເນາະ ທ່ານຜູ້ຊົມທີ່ເຄົາລົບ ທີ່ຢູ່ໃກ້ ແລະ ຢູ່ໄກເນາະເຈົ້າ. ຢູ່ທີ່ ສປປ ລາວ ທັງໃນປະເທດ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ການໄລຟ໌ສົດຂອງການແຂ່ງຂັນລາຍການ Thai U11 Promises 2026 ຢູ່ທີ່ເມືອງໂອໂຊນາເນາະເຈົ້າ ປະເທດສະເປນ. ສະໜາມແຂ່ງແມ່ນແຂ່ງຢູ່ທີ່ທາຣາເດວເດີເຈົ້າ. ສະບາຍດີ FC ທຸກໆທ່ານນະເຈົ້າ. ທ່ານສຸກ ສີດາພັນ ເພິ່ນບອກກຳລັງຊິໄປຕະຫຼາດ ຄືຊິບໍ່ໄດ້ໄປແລ້ວເນາະ. ເບິ່ງນ້ອງໆນຳກັນກ່ອນເດີ. ຂໍຂອບໃຈທຸກໆແຮງເຊຍແຮງໃຈທີ່ສົ່ງມາໃຫ້ນ້ອງໆທັບນາຄາຂອງພວກເຮົາ. ເຈົ້າ ທ່ານ Biomedical Engineering Team ນະເຈົ້າ ເພິ່ນບອກວ່າ ອ້າຍບອສເບີ 4 ຈາກອັດຕະປື ແລະ ທີມສູ້ໆເດີ. ທາງຂ້າງແມ່ນ ແອດເລຕິໂກ ມາດຣິດ ເຕະກັບ ວິລາເຣຍລ CF ເນາະເຈົ້າ. ໜຶ່ງໃນສອງທີມນີ້ຜູ້ໃດຊະນະ ກໍຈະໄປລໍຖ້າຢູ່ນັດສີ່ທີມສຸດທ້າຍ. ຖືວ່າດຸເດືອດເນາະ. ໃນຮອບແປດທີມນີ້ ນອກຈາກເຮົາແລ້ວແມ່ນມີແຕ່ປະເທດສະເປນເນາະເຈົ້າ. ນອກຈາກທີມຕ່າງຊາດ ທີມອື່ນໆເນາະ WIG ນາຄາເຮົາແມ່ນໜຶ່ງດຽວຈາກທົ່ວໂລກທີ່ເຂົ້າມາໃນຮອບແປດທີມ ຮ່ວມກັບທີມສະເປນ ເຈົ້າພາບ. ທັບນາຄາຈະສູ້ເຕັມທີ່ເນາະເຈົ້າ. ກອງເຊຍເຂົາເຈົ້າກໍຄຶກຄື້ນເນາະ. ມີໃຜຢາກເວົ້າຫຍັງບໍ່ເນາະ? ອໍ 40,000 ຄົນແລ້ວ 40,000 ແລ້ວ. ອໍ ສຽງບໍ່ມີ ລືມເອົາອັນນັ້ນມາຖາມ. ຕັ້ງໃຈສູ້ໆ ສຸດຍອດຫຼາຍນ້ອງໆ. ປັບກ້ອງນະ ແບງນ້ອຍເກັ່ງຫຼາຍ ແບງເກັ່ງຫຼາຍ ແບງເກັ່ງຫຼາຍ ແຊບບໍ່? ເອົາແຊມໃຫ້ ເດີ ສູ້ ໆ. ໃຜ ເອົາ ເວົ້າດີແມ່ ຕົກຮອບແລ້ວ. ໃຜເວົ້າຈັ່ງຊີ້? ມັນກໍແມ່ນໃຫ້ກຳລັງໃຈດີ ຫັ້ນແຫຼະ ບລັອກຖິ້ມເລີຍ. ມັນໄຫວທີ່ພະຈັນ ຕົກຮອບແລ້ວ. ເອີ ກໍຫັ້ນແຫຼະ ເພິ່ນນັ້ນແຫຼະ. ຄັນຕົກຮອບໄປຊິບໍ່ອັນນີ້ເນາະ ເພິ່ນເວົ້າເຖິງທີມອື່ນ ເຂົ້າໄປໃກ້ໆເດີ. ເອົ້າ ໝໍນັ້ນຖ່າຍເຮົາເສີຍ. ຂອບໃຈສຳລັບກຳລັງໃຈ. ໃຜກໍໄດ້ເວົ້າ ອ່ະ ໂຟກັສ ໂຟກັສ ລອງຂອບໃຈເບິ່ງດູ. ແວ່ງ ແວ່ງອອກໄປ. FC ຫຼາຍ ເອີ ຢືນອ່ານຄອມເມັນແຕ່ບໍ່ອັນນັ້ນເນາະ ບໍ່ກ້າຫັ້ນວ່າ. ດູເດ້ ຕອນນີ້ໂຄຊຕົ້ນຈັກກິດເຮົາກຳລັງວາງແຜນເນາະ. ໂຄຊນາຄາເຮົາທຸກຄົນກໍແມ່ນຕິດຕາມຢ່າງໃກ້ຊິດເນາະ ຢູ່ບ້ານເຮົາ ລຸ້ນນຳນ້ອງໆ ລູກສິດເພິ່ນ. ເຈົ້າ ຂອບໃຈຫຼາຍໆເດີ. ຖ້າແອດພາກຜິດພາດປະການໃດກໍຂໍໂທດຂໍອະໄພນຳເດີເຈົ້າ ເພາະວ່າປົກກະຕິບໍ່ໄດ້ພາກເດີ ຈະເປັນເຮັດຢູ່ເບື້ອງຫຼັງຫຼາຍກວ່າເນາະ. ເບິ່ງໜຶ່ງເດີ ເພິ່ນຈະຂໍ ທ່ານປະທານຈະຂໍກ່າວໜ້ອຍໜຶ່ງ. ຮັລໂຫຼ ໜຶ່ງ ສອງ ວິວ ຖ່າຍວິດີໂອເລີຍລູກ. ໂອເຄ ໝົດທຸກຄົນຟັງນະ ເຮົາບໍ່ຕ້ອງຄິດຫຍັງໝົດດຽວນີ້ນະ. ໂອເຄ ພໍເວົ້າຄືເກົ່າ 25 ນາທີຕໍ່ໄປນີ້ ເປັນ 25 ນາທີ ພວກເຈົ້າຊິເອົາຊະນະໃຫ້ມັນໄດ້ ຊິເຮັດແນວໃດ? ອັນດຽວ ໜຶ່ງດຽວໃຈດຽວ ກໍຕ້ອງເປັນທີມເວີກ ບໍ່ຕ້ອງຫ່ວງບານ ບໍ່ຕ້ອງນັ້ນ ໄດ້ຈັງຫວະໃຫ້ກັນໂລດ ບໍ່ຕ້ອງຄິດວ່າກູຊູດແລ້ວກູດັງ. ໂອເຄ ເຂົ້າໃຈບໍ່ລູກ? ໂອເຄ ຄິວ ດຽວ ຕ້ອງເສຍສະຫຼະ ເຮົາແມ່ນອັນດຽວກັນ ມາເອົາຊະນະ ບໍ່ແມ່ນມາໂຊ ມາສະແດງວ່າກູນີ້ຕ້ອງເຕະເຂົ້າໂກນຜູ້ດຽວ ກູຕ້ອງດັງຜູ້ດຽວ ບໍ່ເຮັດ. ໂອເຄ ເກມນີ້ມັນສຳຄັນ ຕ້ອງທີມເວີກຢ່າງດຽວ ເຂົ້າໃຈທີມເວີກເນາະ? ໃຈດຽວກັນສູ້ລູກ. ດັ່ງນັ້ນ ພໍ່ກໍເວົ້າແລ້ວມື້ກີ້ຫັ້ນ ເຮົາບໍ່ໄດ້ເຕະກັບເອັມບາເປ້ເນາະ ເຕະກັບຝຣັ່ງ ເຫັນບໍ່? ເຮົາກໍຍັງຊະນະ ມັນບໍ່ໄດ້ໄປເຕະກັບເຂົາແທ້ເດ້. ອັນນີ້ຄືກັນນີ້ ເຮົາຊິເຕະກັບຣຽວເບຕິສນີ້ ຟັງມານີ້ ພໍ່ຂໍເດີ ບິວເກດຄືຊິຈຳໄດ້ ເມມໂມຣີ 2 ປີຜ່ານມາຫັ້ນນະ ອັນນີ້ເປັນປີທີ 3 ເຮົາມາເຈີເຂົາ ຣຽວເບຕິສຫັ້ນ WIG ນາຄານີ້ ເສຍເຂົາ 3-1 ນະ. ເທື່ອນີ້ພໍ່ຂໍພວກລູກນີ້ມາແກ້ແຄ້ນໃຫ້ອ້າຍ ລຸ້ນອ້າຍ ປີ 2023-24 ໂອເຄ ເອົາມັນຊະນະໃຫ້ມັນໄດ້ ບໍ່ຕ້ອງຢ້ານໃຜເບິດ. ໂອເຄ ລູກລາວເຂົາໜຽວ ໂອເຄ ເຮົາເອົາແຄນ ເອົາເຂົ້າໜຽວມາໃຫ້ເຂົາຮູ້ ປະກາດໂຕວ່າເປັນຄົນລາວ ລາວຕ້ອງມີແຄນກັບເຂົ້າໜຽວ. ດັ່ງນັ້ນ ເຮົາເປັນຕົວແທນຂອງປະເທດລາວ ເຮັດບໍ່ໃຫ້ເສຍຊື່ສຽງປະເທດລາວ. ດັ່ງນັ້ນ ລູກພະຍານາກນີ້ບໍ່ມີຢ້ານໃຜ. ໂອເຄ ລູກປູ່ສີສັດຕະນາກບໍ່ຢ້ານໃຜ ນັ້ນຄືລາວ ປູ່ສີສັດຕະນາກ. ໂອເຄ ດັ່ງນັ້ນໃຫ້ພວກລູກຕຸ້ມລຸມກັນ ໂຮມໃຈກັນສູ້ເອົາຊະນະຮອບນີ້ກ່ອນ. ບໍ່ຕ້ອງໄປຄິດວ່າເຂົ້າຮອບສີ່ທີມ ຄິດວ່າ 25 ນາທີນີ້ເປັນຂອງເຮົາ. ໂອເຄ ສູ້ບໍ່? ສູ້ ໄປ ໂອເຄບໍ່? ໂດຍ ຂອບໃຈ. Novament per penal, supera aquests quarts de final l'Atlètic de Madrid, que passa a semifinals. The next 11 is win for Betis. Un fort aplaudiment per l'Atlètic de Madrid i sobretot per al Villarreal, que ha caigut a penals en aquest partit. ເຈົ້າ ຢູ່ທາງດ້ານຫຼັງເນາະ ທາງແອດເລຕິໂກ ມາດຣິດ ແມ່ນເອົາຊະນະວິລາເຣຍລ CF ໄປໄດ້ ໄດ້ເຕະຈຸດໂທດກັນເນາະເຈົ້າ. ເຊິ່ງຖ້າ WIG ນາຄາເຮົາຊະນະຮອບແປດທີມນີ້ ແມ່ນຈະເຂົ້າໄປພົບກັບແອດເລຕິໂກ ມາດຣິດ ທັນທີເນາະເຈົ້າ. ມີແຕ່ສາຍແຂງທັງໝົດເລີຍເນາະຕອນນີ້. L'MVP Sport Park. ບໍ່ແນ່ໃຈວ່າມີບ່ອນວ່າງບໍ່ ໜ້າຈະໄດ້ຢູ່ເນາະ. FC ເຈົ້າພາບນັ່ງເຕັມເລີຍເນາະ ມີແຕ່ແອດຜູ້ດຽວທີ່ວ່າ ສປປ ລາວ ຢືນຢູ່ຜູ້ດຽວເນາະຟາກນີ້. Excuse me. Yes. Excuse me. Yes. Thank you. ຂໍຂອບໃຈທ່ານຜູ້ຊົມ 8,100 ຄົນເນາະ ທີ່ເຂົ້າມາເບິ່ງການຖ່າຍທອດສົດຂອງ WIG ນະຄະ. ເຊິ່ງນັດນີ້ເປັນນັດແປດທີມສຸດທ້າຍ. ນ້ອງໆເຮົາແມ່ນໃຫ້ການເຄົາລົບພະແມ່ທໍລະນີເນາະເຈົ້າ ເພື່ອສ້າງຂວັນກຳລັງໃຈ. ນັດນີ້ຖືວ່າເປັນເສິກໜັກເນາະເຈົ້າ ເພາະພົບກັບທີມຣຽວເບຕິສ. ເອົາໃຈຊ່ວຍໄປນຳກັນເດີເຈົ້າ. ເຊິ່ງທັບນາຄາເຮົາມາໃນຊຸດສີສົ້ມຄືເກົ່າເນາະ ແລະ ຣຽວເບຕິສມາໃນເສື້ອສີຂຽວຂາວ. ນີ້ທັງໂຄ້ຊ ແລະ ພໍ່ໃຫຍ່ເນາະ ລວມເຖິງອ້າຍເກີເນາະ ເພິ່ນເວົ້າປຸກໃຈເນາະ ແລະ ໃຫ້ກຳລັງໃຈນ້ອງໆອີກຄັ້ງໜຶ່ງ ກ່ອນລົງສູ່ສະໜາມ. ເຈົ້າ ລາວແມ່ນສີສົ້ມເດີ. ພ້ອມແລ້ວເນາະ ຕອນນີ້ພົບກັບປະເທດສະເປນເດີເຈົ້າ. ໂດຍ ຂໍຂອບໃຈເດີ. ການແຂ່ງຂັນໄດ້ເລີ່ມຂຶ້ນແລ້ວເນາະ ຕອນນີ້. ຢູ່ທີ່ລູເບີ 6 ສົ່ງໃຫ້ນ້ອງອະນຸສັກ. ເກັ່ງຫຼາຍເນາະ. Vediamo chi si aggiudica la finale. No, è semifinale. Oh, sì, vero che è semifinale? No, è quarti. Ultimo quarto. Ah, vero. ເຈົ້າພະຍາຍາມບຸກເຮົາເນາະ. ເປັນບານເຕະມຸມຂອງເຣຍເບຕິສ. ຢູ່ທີ່ ຍັງບໍ່ຜ່ານເນາະ. No, I'm cooperating with the organizer, with the Atletico contro la vincitrice di questa partita. ເກັ່ງຫຼາຍເນາະ ເປ້. ເກັ່ງຫຼາຍ. ນີ້ເບີ 4. ຕອນນີ້ 2 ນາທີທຳອິດຍັງຢູ່ທີ່ 0 ປະຕູຕໍ່ 0 ເນາະເຈົ້າ. ເປ້ສົ່ງຂຶ້ນມາ. ດຽວສົ່ງໃຫ້ສາຍຟ້າ ສາຍຟ້າຈະໄດ້ບໍ່ ສາຍຟ້າ? ໂອ້ FC ເຮົາທາງນີ້ເພິ່ນກະເສຍດາຍແທນເນາະ ລຸກຂຶ້ນເລີຍເນາະເມື່ອກີ້ນີ້. ຢູ່ທີ່ຣຽວເບຕິສ. 25 ນາທີເດີເຈົ້າ. ຍັງບໍ່ທັນນ້ອງແບັງເຮົາເນາະ. ເກັ່ງຫຼາຍ ຍັງບໍ່ຟາວເນາະ ໃຄແດ່. ອອກຂ້າງໄປເນາະ. ເຈົ້າ ເຈີຣຽວເບຕິສເດີ ເປັນບານເຕະມຸມຂອງຣຽວເບຕິສ. ແມ່ນລະເຈົ້າ ທີມນີ້ຖືວ່າເກັ່ງຫຼາຍ. ເສຍດາຍເນາະ ເຂົ້າໄປແລ້ວເນາະ ຣຽວເບຕິສນຳໄປ 1 ປະຕູຕໍ່ 0 ບໍ່ເປັນຫຍັງເນາະ ຍັງມີເວລາ. ເຂົາຖືວ່າບຸກໜັກເລີຍເນາະເຈົ້າ. ທີ່ເບີ 9 ອີກແລ້ວເນາະ ດູສົ່ງໃຫ້ຄິວ 5 ຍັງບໍ່ຜ່ານເບີ 3 ຍັງໄດ້ຢູ່ ສົ່ງໃຫ້ສາຍຟ້າ ຍັງບໍ່ຮອດເນາະ. ຢູ່ທີ່ແບັງ ສົ່ງມາ ໂອ້ ຍັງບໍ່ຜ່ານ. ຢູ່ທີ່ເບີ 10 ເນາະ. ເປັນບານຟາວ. ຕິດກຳແພງເນາະ. ອຸ້ຍ ເກັ່ງຫຼາຍ. ເປ້ຖືວ່າສູ້ສຸດໃຈເລີຍເນາະ. ໂອ້ຍ ຍັງບໍ່ຜ່ານ. ເບີ 9 ຂຶ້ນມາອີກແລ້ວ. ເອົ້າ ໄດ້ລູກຈຸດໂທດ. ເປັນໃບເຫຼືອງຂອງນ້ອງອະນຸສັກເນາະ. ສະກໍຕອນນີ້ ຣຽວເບຕິສນຳໄປທີ່ 1 ປະຕູຕໍ່ 0 ເຈົ້າ. ຖືວ່າເຂົາເຈົ້າບຸກໜັກເລີຍເນາະ. ຄແດ່ເນາະ ລຸ້ນຈົນເຈັບທ້ອງ. ເອົາໃຈຊ່ອຍນ້ອງໆແດ່ເດີເຈົ້າ. WIG ເຮົາພະຍາຍາມຫຼິ້ນບານໄວເນາະ. ເພິ່ນວ່ານ້ອງລຸ້ນຈົນເຈັບທ້ອງເນາະ ແອດກໍຄືກັນເນາະ. ແບັງ ແບັງ ຢູ່ທີ່ອະນຸສັກ ຍັງໄດ້ຢູ່ເນາະ ຈະ ຄິວ 5 ຈະ ອຸ້ຍ ເສຍດາຍເນາະ. ຢູ່ທີ່ລູ ລູສົ່ງໃຫ້ຄິວ 5 ຄິວ 5 ຈົບໄດ້ບໍ່ ສະກໍ ອຸ້ຍ ໜ້າເສຍດາຍເນາະ ເປັນບານເຕະມຸມຂອງນ້ອງອະນຸສັກ. ຕອນນີ້ສະກໍ ຣຽວເບຕິສ ນຳເຮົາໄປ 1 ປະຕູຕໍ່ 0 ເຈົ້າ. ປະມານ 10 ນາທີ. ເຂົ້າມືຜູ້ຮັກສາປະຕູເລີຍເນາະ. 11 ນາທີເຈົ້າ. ຢູ່ທີ່ບອສ ສົ່ງໃຫ້ທີ່ນ້ອງອະນຸສັກ ມາຫາຄິວ 5 ຄິວ 5 ຈົບແລ້ວ ອຸ້ຍ ໜ້າເສຍດາຍເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ຖືວ່າເຮົາມີໂອກາດຍິງຫຼາຍຂຶ້ນເນາະເຈົ້າ. ສະກໍຕອນນີ້ ຣຽວເບຕິສ ນຳໄປ 1 ປະຕູຕໍ່ 0 ເຈົ້າ. ໂອ້ ຍູ້ ມີການຍູ້ອີກເນາະ. ລູເຮົາລົ້ມເລີຍ. ອໍ ຖືກ ແມ່ນຖືກນ້ອງບອສເນາະ. ເລີ່ມແລ້ວເຈົ້າ. ຢູ່ທີ່ສາຍຟ້າ. ຍັງບໍ່ຟາວ. ໂອ້ຍ ເກັ່ງຫຼາຍເປ້. ຢູ່ທີ່ຄິວຫ້າ. ຣຽວເບຕິສມີການປ່ຽນໂຕຜູ້ຮັກສາປະຕູເນາະ. ເວລາຜ່ານໄປແລ້ວ 15 ນາທີ. ຢູ່ທີ່ລູ ສົ່ງໃຫ້ບອສ. ໂອ້ໂຫ ເຄຍບານເຂົາເຈົ້ານີ້ສຸດຍອດເນາະ. ຢູ່ທີ່ບອສ. ຄິວຫ້າສົ່ງໃຫ້ທີ່ສາຍຟ້າ. ສັກສົ່ງມາບໍ່ຮອດຄິວຫ້າເນາະ. ຍັງເປັນບານຂອງ WIG. ສາຍຟ້າໂຍນເຂົ້າມາ ດູ ມາລຸ້ນລູກນີ້ນຳກັນເນາະເຈົ້າ. ສົ່ງກຳລັງໃຈໃຫ້ນ້ອງອະນຸສັກ ໃຫ້ໄດ້ລູກນີ້ເນາະ ເພື່ອຈະຕີຕື້ນເຂົ້າມາ. ອຸ້ຍ ເສຍດາຍເນາະ ເຂົາເຈົ້າສາມາດເຊບໄວ້ໄດ້. ຍັງເປັນບານເຕະມຸມຂອງເຮົາ. ຍັງບໍ່ຟາວເນາະ ຍັງຢູ່ທີ່ແບັງ. ອຸ້ຍ ເຮົາຖືວ່າຍັງໄດ້ບຸກຫຼາຍຢູ່ເນາະ. ລູ ເບີ 11. ເຂົາຖືວ່າຕຶງຫຼາຍເລີຍແຫຼະເຈົ້າ. ບໍ່ຜ່ານນ້ອງບອສເຮົາເນາະ ເກັ່ງຫຼາຍ. ທີ່ແບັງ ສົ່ງມາທີ່ນ້ອງອະນຸສັກ. ສະກໍຕອນນີ້ ຣຽວເບຕິສນຳນາຄາໄປ 1 ປະຕູຕໍ່ 0. ຍັງ 5 ນາທີເຈົ້າ. ຢູ່ທີ່ລູ. ຂ້າມມາໃຫ້ຄິວ 5. ຍັງ 4 ນາທີເຈົ້າ. ໂອ້ຍ. Davanti al dischetto, eh. Guarda, guarda dove sei, perché fai era. Ma quello è il Tolosa? Ah no, ma poi devono giocare ancora loro. ຢູ່ທີ່ນ້ອງສາຍຟ້າ. Posso dirti, è una mista 2014. Eh sì, loro contano, sì, no? Gli yard contano loro. ເບວ ອຸ້ຍ ໜ້າເສຍດາຍເນາະ. Pensa se fosse stato Sabella. ໂອ້ ຕຳກັນເລີຍເນາະ ກັບເປ້. ແບັງສົ່ງໃຫ້ຄິວ 5. ຢູ່ທີ່ແບັງ ແບັງ ສົ່ງໃຫ້ນ້ອງອະນຸສັກ. ເປັນບານເຕະມຸມຂອງ WIG. ເປ້ກໍຂຶ້ນໄປເຕະຊ່ອຍຢູ່ພຸ້ນແລ້ວນະ. ໂອ້ຍ ບໍ່ເປັນຫຍັງເນາະ ພໍດີໝົດເວລາ. ຣຽວເບຕິສເອົາຊະນະ WIG ນາຄາໄປ 2 ປະຕູຕໍ່ 0 ໃນນາທີສຸດທ້າຍ. ບໍ່ເປັນຫຍັງເນາະ ຖືວ່ານ້ອງໆເຮົາມາໄກທີ່ສຸດແລ້ວ. ໄດ້ກະທົບບ່າກັບທີມລະດັບໂລກຫຼາຍທີມເລີຍເນາະເຈົ້າ. ຣຽວເບຕິສນີ້ຖືວ່າໂຕຕຶງເລີຍເນາະເຈົ້າ. Que s'enfrontarà amb l'Atlètic de Madrid a partir de dos quarts de quatre de la tarda. El Huignaga ha fet un gran torneig, un fort aplaudiment per a Huignaga. Thank you so much. I anem. ກອງເຊຍໃຫ້ກຳລັງໃຈວ່າບໍ່ເປັນຫຍັງເນາະ ຖືວ່າເກັ່ງສຸດຍອດເລີຍ ມາຮອດຈຸດນີ້ ຊະນະໃຈແຟນບານເນາະ ທັງແຟນບານທີ່ຢູ່ ສປປ ລາວເຮົາ ແລະ ແຟນບານນານາຊາດນະເຈົ້າ. L'MVP és el dorsal número 13 del Betis. Bravo, bravo anyway. Thank you. Respect. Thank you so much. ເພິ່ນເຂົ້າມາຈັບມືເນາະວ່າສຸດຍອດເລີຍເນາະ ໄດ້ເຂົ້າຮອບແປດທີມສຸດທ້າຍນີ້ກໍຖືວ່າທີ່ສຸດຂອງທີ່ສຸດເນາະ. ຖືວ່າ ສປປ ລາວ ເປັນຕົວແທນໜຶ່ງດຽວຂອງອາຊີເຮົາເລີຍກໍວ່າໄດ້ເນາະ ທີ່ວ່າໄດ້ເຂົ້າມາຮອບແປດທີມສຸດທ້າຍ. MVP Sergi Leo Ortega, dorsal número 13, el porter del Real Betis Balompié. ດຽວເຮົາຈະເຂົ້າໄປຫາທີມໃກ້ໆເນາະ. ເຈົ້າ ຂໍຂອບໃຈຜູ້ສະໜັບສະໜູນຂອງພວກເຮົາເນາະເຈົ້າ ໂດຍສະເພາະແມ່ນເວັກເຕີ ທີ່ໃຫ້ນ້ອງໆມີຊຸດງາມໆໃນການແຂ່ງຂັນ. ແອັດກະມີຄວາມພາກພູມໃຈເນາະ ທີ່ເປັນສ່ວນໜຶ່ງຂອງ WIG ນາຄາ ແລະ ຕົວແທນຂອງ ສປປ ລາວເຮົາ. ຍ່າງຜ່ານໄປທາງໃດ ເຂົາເຈົ້າກະເອີ້ນເຮົາ ລາວ ລາວເນາະເຈົ້າ. ກະຖືວ່າເປັນສິ່ງທີ່ໜ້າພາກພູມໃຈຫຼາຍເຈົ້າ. ໄດ້ມາຮອດຈຸດນີ້ ໃຫ້ໂລກໄດ້ຮັບຮູ້ເຖິງຄວາມສາມາດຂອງນັກກິລາເຍົາວະຊົນລາວເຮົາເນາະ ໃນເວທີລະດັບໂລກ ແລະ ເປັນທີ່ຍອມຮັບຂອງສາກົນ. ຂໍຂອບໃຈເດີ່ນລ້ານຊ້າງນະເຈົ້າ ທີ່ໃຫ້ພວກນ້ອງໄດ້ຝຶກຊ້ອມເພື່ອກະກຽມການແຂ່ງຂັນ. ກັບໄປນ້ອງໆເຮົາຍັງຈະໄດ້ກັບໄປກະກຽມເນາະ ເພື່ອໃນເດືອນໜ້າກໍຈະມີການແຂ່ງຂັນສຳຄັນອີກເຊັ່ນກັນນະເຈົ້າ ຢູ່ທີ່ສະເປນ. ທາງເຮົາຈະແຈ້ງລົງໃນເພຈອີກເທື່ອໜຶ່ງເຈົ້າ. ເກັ່ງແລ້ວ. ເປັນຈັ່ງໃດບອສ? ໂອເຄບໍ່? ເກັ່ງແລ້ວ ບໍ່ເປັນຫຍັງ. ນ້ອງບອສກໍເປັນຕົວແທນຈາກແຂວງອັດຕະປືເນາະ. ເຮົາຈະມາ Hello. Ciao. ສະບາຍດີ ສະບາຍດີ ສະບາຍດີ. ເຈົ້າ ປະທານ ເອົາ ມີຄຳເຫັນໜ້ອຍໜຶ່ງນະເຈົ້າ. ກັບລູກໆເຮົາກະຫຼິ້ນດີສຸດແລ້ວເນາະມື້ນີ້ນະ. ໂອເຄ ສະບາຍດີ ຂ້າພະເຈົ້າຊື່ ວຽງໄຊ ວິໄລກຸນ ປະທານສະໂມສອນວິໄລກຸນນາຄາ ຫຼືວ່າ WIG ນາຄາ. ມາຮອດຕອນນີ້ເຮົາກະວ່າຈົບລະ ແຕ່ວ່າເຮົາກະຊິໄດ້ດີກວ່າປີກາຍເນາະ ອາດຈະແຣງທີ 5 ທີ 6 ທີ 7 ທີ 8 ນີ້ແຫຼະ ເຮົາຈະຢູ່ໃນລະດັບນີ້. ແຕ່ກະເຂົ້າເປົ້າຂ້າພະເຈົ້າລະ ເພື່ອເຮົາຕັ້ງໃຈໄວ້ກໍຄືຊິມາຮອດຮອບແປດທີມ ເຮົາຈະເຂົ້າຮອບແປດທີມໃນຄັ້ງໜຶ່ງ ແລະ ສິ່ງສຳຄັນເຮົາໄດ້ເຈີທີມທີ່ວ່າອັນດັບໂລກເນາະ ແລ້ວກະເຮົາເຫຼືອທີມດຽວທີ່ເຂົ້າມາຮອບແປດທີມນີ້ ກໍທີມລາວມີແຕ່ທີມດຽວນີ້. ເຮົາມາຮອດຈຸດນີ້ແລ້ວກະຄິດວ່າລູກຫຼານໝົດທຸກຄົນ ກະເຮັດໃຫ້ພວກເຮົາໄດ້ມ່ວນຊື່ນພູມໃຈມາເນາະ ຈົນຮອດຕອນນີ້ແລ້ວກະຍອມຮັບເຂົາເຈົ້າເກັ່ງເນາະ. ໂອເຄ ເຮົາກະມີການຜິດພາດແລກໆຫັ້ນເນາະ ເສຍປະຕູແລກຫັ້ນ ໂດຍການເສຍປະຕູງ່າຍໆ ແລ້ວກະນັກກິລາກະມີການປ່ຽນແປງ ກະບໍ່ເປັນຫຍັງ ນັ້ນເປັນປະສົບການໃຫ້ລູກຫຼານເຮົາ ໃນອະນາຄົດຕໍ່ໄປກະຊິໄດ້ແກ້ໄຂອັນໃດທີ່ມີບັນຫາ. ສິ່ງທີ່ພາລູກຫຼານຜ່ານມາເທື່ອນີ້ເນາະ ກະໄດ້ຄວາມສຳເລັດສ່ຳນີ້ແມ່ນພູມໃຈທີ່ສຸດແລ້ວ. ເຮົາຢ່າໄປຫວັງ ແລະກະບໍ່ໄດ້ຄິດຫວັງວ່າຊິໄປເຖິງຈຸດທີໜຶ່ງ ທີສອງ ຍັງມີ ສະໂມສອນຍັກໃຫຍ່ຢູ່ເປັນແຖວ ເຂົາຍັງຊິສູ້ກັນຢູ່ ກໍຄືສະເປນ ຍັງສີ່ທີມເນາະ ຊິເຂົ້າຮອບສີ່ທີມ ເຂົາກໍຊິແບ່ງກັນ ເຮົາລະຕົກແລ້ວ ແຕ່ກໍພູມໃຈແລ້ວທີ່ໄດ້ມາຮອດຮອບແປດທີມນີ້. ຂ້າພະເຈົ້າກໍຂໍຂອບໃຈກອງຊົມກອງເຊຍ ແຟນຄລັບໝົດ ທັງພາຍໃນ ແລະ ຕ່າງປະເທດ ທີ່ເຫັນສົ່ງເຊຍກຳລັງໃຈໃຫ້ຫຼາຍທີ່ສຸດທີ່ເຫັນມານີ້ ຕັ້ງແຕ່ເຮົາສ້າງສະໂມສອນຂຶ້ນມານີ້. ດັ່ງນັ້ນ ຂໍລາຍງານອີກເທື່ອໜຶ່ງ ສະໂມສອນຂອງເຮົາໃນຊຸດນີ້ນີ້ມັນມາ U11 ເນາະ U11 ນີ້ແມ່ນຄືມາຄັ້ງທີສາມເນາະ ແຕ່ລະຄັ້ງກໍດີຂຶ້ນ ດີຂຶ້ນ ແຕ່ເທື່ອນີ້ມັນດີຫຼາຍແລ້ວແຫຼະ ໄດ້ມາຮອດຈຸດນີ້ນະ ກໍເປັນແຕ່ລະລຸ້ນ ບໍ່ແມ່ນຊຸດເກົ່າເດ້ ຄົນໃໝ່ເນາະມານະ. ຄົນເກົ່າກໍຊິມີແຕ່ທ້າວອະນຸສັກຫັ້ນ ເພາະວ່າປີກາຍລາວແບກອາຍຸມາ ປີກ່ອນກໍແບກອາຍຸມາ ປີນີ້ແມ່ນອາຍຸແທ້ລາວເນາະ. ໂອເຄ ແຕ່ວ່າກໍຄິດວ່າບໍ່ໄດ້ໃຫ້ແຟນຄລັບຜິດຫວັງຫຼາຍດອກ ແຕ່ວ່າກໍພາດເທື່ອນີ້ເຮົາກໍຍອມຮັບແລ້ວ. ແລ້ວຕໍ່ໄປຂໍຝາກເບິ່ງອີກ ເຮົາຍັງມີລຸ້ນ U10 ເນາະ ທີ່ຈະໄປແຂ່ງຂັນຢູ່ສະເປນ ຢູ່ເມືອງກາຕາໂລເນຍ ແມ່ນລຸ້ນນ້ອງພວກນີ້ເອງແມ່ນນະ U10 ທີ່ຈະໄປແຂ່ງ ອາດຈະອະນຸສັກນີ້ອາດຈະໄດ້ລົງເຕະນຳເຂົາ ເພາະວ່າເຂົາແຖມໃຫ້ ທຸກທີມຈະມີອາຍຸເກີນໄປຄົນໜຶ່ງ. ເຊີນຕິດຕາມຊົມເດີ ເດືອນ 6 ວັນທີ 10 12 13 14 15 ນີ້ ຈະໄປແຂ່ງຢູ່ກາຕາໂລເນຍ ໄປແຂ່ງຢູ່ສະເປນ ແມ່ນມີແຕ່ ອັນນັ້ນແຮງ ມີແຕ່ທີມແຂງໆໝົດ ເຂົາເອົາແຕ່ 16 ທີມທົ່ວປະເທດ ຄັດເອົາແຕ່ທີມແຂງໆ ເຮົາລະໄດ້ແຊ້ມຊົນແຊ້ມຂອງປະເທດຈີນມາ ແລ້ວເຮົາໄດ້ໂກຕາໄປ ແມ່ນລຸ້ນ 10 ປີເດີ ນັ້ນຈະເປັນການສືບທອດ ລຸ້ນສືບທອດນີ້ ແລ້ວກະຕໍ່ຈາກເດືອນ 6 ຫັ້ນ ວັນທີ 16 17 ຫັ້ນ ກະຊິມີການໄປແຂ່ງຂັນຕໍ່ ແມ່ນລຸ້ນ U14 ປີ ລະຈະໄປແຂ່ງຢູ່ອັນນ່າ ມາດຣິດເນາະ ຢູ່ ເຂົາເອີ້ນແມດຄັບ ແລ້ວກະງານສຸດທ້າຍຂອງຢູໂຣບ ກະຊິແມ່ນມາປ້ອງກັນແຊ້ມ. ຢ່າລືມຊົມເຊຍ ປ້ອງກັນແຊ້ມນີ້ແມ່ນງານສຳຄັນ U13 ປ້ອງກັນແຊ້ມຢູ່ປອກຕຸເກດ ປອກຕຸການ. ອັນນີ້ກະຊິແມ່ນເຮົາຊິມາ U13 ເພາະວ່າຈະມີການແຂ່ງຂັນກັນເດືອນ 7 ວັນທີ 1 ທີ 2 ທີ 3 ຮອດວັນທີ 6 ແມ່ນເຮົາຕຽມພ້ອມແລ້ວ ງານນີ້ພາດບໍ່ໄດ້ ເພາະວ່າເຮົາເປັນແຊ້ມ ເຂົາເຈົ້າເຊີນ ເຮົາຕ້ອງໄດ້ມາ ເປັນງານປ້ອງກັນແຊ້ມ U13. ດັ່ງນັ້ນ ການທີ່ແຂ່ງ U13 ປີນີ້ນີ້ ເຂົາເຈົ້າຈະມີການປ່ຽນກະຕິກາໜ້ອຍໜຶ່ງ ຈະໃຫ້ນັກກິລາເກົ່ານີ້ຫົກຄົນຂຶ້ນໄປ ແຕ່ວ່າຈະມີແຖມອາຍຸໂອເວີເອຈເກີນອີກຫ້າຄົນ. ດັ່ງນັ້ນ ປີນີ້ກະຊິໄດ້ເອົາ U13 ເຮົາກະຊິເອົາພວກ U14 ປີກາຍມາເຕະນຳສີ່ຫ້າຄົນ. ອັນນີ້ຂໍແຈ້ງໄວ້ກ່ອນ ບໍ່ແມ່ນວ່າເອົາເດັກນ້ອຍເກີນອາຍຸໄປເດ້. ອັນນີ້ເຂົາແຈ້ງໃຫ້ມາວ່າໃຫ້ເອົາເດັກນ້ອຍເກີນອາຍຸຫຼິ້ນໄດ້ຫ້າຄົນ. ທີມໃດເຂົາກໍເຮັດເບິດ ເຮົາກໍຕ້ອງໄດ້ເຮັດ ເພື່ອຈະແນວໃດຊິຊະນະ ຕ້ອງເຮັດຕາມກົດກະຕິກາຂອງເຂົາ. ເຂົາກໍເອົາລົງຫ້າຄົນ ເຮົາກໍເອົາລົງຫ້າຄົນ. ໂອເຄ ແລະ ອີກເທື່ອໜຶ່ງກໍມີຄຳຖາມມາວ່າ ສະໂມສອນເຮົານີ້ມາເທື່ອນີ້ຄືຊິໄດ້ເບ້ຍໄດ້ເງິນບໍ່ ຫຼືວ່າໄປໄດ້ແຊ້ມແຕ່ລະບ່ອນໄດ້ເບ້ຍໄດ້ເງິນ. ຂ້າພະເຈົ້າກໍເວົ້າໄປຫຼາຍເທື່ອລະ ກໍບໍ່ຕ້ອງໃຫ້ມາເປັນຫ່ວງເລື່ອງນີ້ນະ. ເງິນບໍ່ມີເດີ ລາງວັນບໍ່ມີເປັນເງິນ ລາງວັນຈະມີແຕ່ຂັນກັບຫຼຽນ. ຂໍແຈ້ງໃຫ້ຊາບອີກເທື່ອໜຶ່ງ ແລ້ວກໍເວົ້າຕໍ່ກັນໄປວ່າ ທຸກສິ່ງທຸກຢ່າງແມ່ນຂ້າພະເຈົ້າເຮັດເອງທຳເອງ ໄດ້ລົງທຶນຜູ້ດຽວ ໃຊ້ທຶນຜູ້ດຽວ ເພື່ອຈະສ້າງຝັນຂອງລູກຫຼານສາມລຸ້ນນີ້ຂຶ້ນມາ ໃຫ້ເປັນນັກກິລາຂອງປະເທດລາວ ໃຫ້ເປັນທີມຊາດ ສ້າງມາໃຫ້ປະເທດຊາດ ສ້າງມາໃຫ້ທີມຊາດລາວ. ຂ້າພະເຈົ້າສ້າງດ້ວຍຈິດດ້ວຍໃຈ ດ້ວຍນ້ຳໃຈຂອງຂ້າພະເຈົ້າ ແລະ ກໍໄດ້ລົງທຶນແຕ່ພຽງຜູ້ດຽວ ບໍ່ມີໃຜທັນມາຊ່ອຍຂ້າພະເຈົ້າເທື່ອ. ດັ່ງນັ້ນ ຂໍໃຫ້ເຂົ້າໃຈວ່າຂ້າພະເຈົ້າເຮັດດ້ວຍໃຈ ເພື່ອເດັກນ້ອຍລາວນີ້ມີໂອກາດແບບນີ້ ຈະໃຫ້ເຂົາໄດ້ໂອກາດນີ້ເພື່ອໄປພັດທະນາອີກ ແລ້ວກໍຈະໃຫ້ມີປະສົບການຫຼາຍກວ່າທີມຫຼາຍປະເທດທີ່ວ່າອອກແຂ່ງຂັນຢູໂຣບ ເອເຊຍແຕ່ລະບ່ອນ ຈະໃຫ້ລູກໆນີ້ມີປະສົບການທີ່ສຸດໃນຄັ້ງນີ້. ແມ່ນອາດຈະຜິດພາດໜ້ອຍໜຶ່ງສະເພາະລຸ້ນນີ້ ແຕ່ວ່າລຸ້ນຕໍ່ໄປເຮົາກໍຈະເຮັດໃຫ້ມັນດີທີ່ສຸດ. ດັ່ງນັ້ນ ຂໍຝາກອີກເທື່ອໜຶ່ງ ບໍ່ມີເງິນຄຳເດີ ທີ່ວ່າມານີ້ໄດ້ເບ້ຍໄດ້ເງິນໄດ້ຄຳ ຫຼືວ່າໄດ້ສະປອນເຊີນະ ເຮົາຍັງບໍ່ມີ. ດັ່ງນັ້ນກໍຄື ຢາກຂອບໃຈກໍຄືສະໜາມກິລາລ້ານຊ້າງສະເຕດຽມ ທີ່ໃຫ້ຄວາມສະດວກສະບາຍແກ່ສະໂມສອນພວກເຮົາໄດ້ຝຶກຊ້ອມ ແລ້ວກໍຂໍຂອບໃຈເສື້ອຜ້າທີ່ວ່າສະໜັບສະໜູນວິກເຕີເນາະ ແລ້ວກໍຊິມອິນຟິນິຕີບໍ ກໍຂໍຂອບໃຈທີ່ໃຫ້ຊິມມາໃຊ້ ອີຊິມ ໃນການຖ່າຍທອດສົດນີ້. ອີກເທື່ອໜຶ່ງ ລືມບໍ່ໄດ້ກໍຄື ກໍຂໍຂອບໃຈພັກລັດການນຳທີ່ເອົາໃຈສະໜັບສະໜູນ ກໍຂໍຂອບໃຈເຕັມທີ່ສຸດໃຈເລີຍແຫຼະວ່າ ການນຳຫຼາຍໆທ່ານສົ່ງແຊັດມາໃຫ້ກອງຊົມກອງເຊຍເຮົານີ້ ແມ່ນບໍ່ເຄີຍເຫັນວ່າຈະມີຫຼາຍທໍ່ຄັ້ງນີ້ເນາະ. ກໍຄືຂໍຂອບໃຈການນຳທີ່ບໍ່ຖິ້ມບໍ່ປະລູກຫຼານ. ສຸດທ້າຍກໍຂໍຝາກໃຫ້ພໍ່ແມ່ຜູ້ປົກຄອງ ແລະ ກອງຊົມກອງເຊຍ ຜູ້ສະໜັບສະໜູນ FC ພາຍໃນ ແລະ ຕ່າງປະເທດ ຈະເປັນຄົນລາວ ຫຼື ຄົນຕ່າງປະເທດທີ່ເຊຍເຮົາຢູ່ ກໍຂໍໃຫ້ເຊຍຕໍ່ໄປ ສະໜັບສະໜູນລູກຫຼານນີ້ຕໍ່ໄປ. ຂ້າພະເຈົ້າເອງຈະເຮັດໃຫ້ມັນດີທີ່ສຸດ ຈະເຮັດໃຫ້ມັນ ເດັກນ້ອຍຂອງເຮົານີ້ ບໍ່ວ່າແຕ່ຂອງເຮົາ ທີມສະໂມສອນອື່ນຍັງມາຈອຍກໍໄດ້ ໃຫ້ໄດ້ໄປເປັນທີມຊາດ ເພື່ອຈະມາສູ້ກັບໂລກສາກົນຕໍ່ໄປ. ຂໍຂອບໃຈ. ໂດຍ ໂຄຊຕົ້ນຈັກກິດເຮົາມີກ່າວຄຳເຫັນໜ້ອຍໜຶ່ງເນາະ ກ່ອນຈະປິດໄລຟ໌. ເຮັດເກັ່ງແລ້ວ ເຮັດໄດ້ດີແລ້ວ. ຊິເປັນໃດ? ສະບາຍດີເນາະ ຕ້ອງຂໍໂທດແຟນບ້ານນະ ທີ່ວ່າເຮົາໄປບໍ່ເຖິງຈຸດໝາຍເນາະ ແຕ່ວ່າກໍຖືວ່າສຸດຍອດລະ ວ່າຄັ້ງໜຶ່ງທີ່ວ່າພູມໃຈສຸດໆນຳເດັກນ້ອຍເນາະ. ກ່ອນອື່ນເບິດ ຂ້າພະເຈົ້າບໍ່ຂອບໃຈບໍ່ໄດ້ເດ້ ຂອບໃຈເດັກນ້ອຍ ຂອບໃຈປະທານສະໂມສອນເນາະ ທີ່ເພິ່ນທຸ່ມເທ ແລ້ວກະມີນັກກິລາທີ່ດີ ແລະ ຊ່ວຍກັນຫຼິ້ນເນາະ ຖືວ່າຕົກຮອບເຮົາກໍບໍ່ເສຍດາຍເນາະ ເພາະວ່າມັນເກີນຄວາມຈິງເນາະ ຄວາມຈິງ ຫຼືວ່າເກີນເປົ້າໝາຍ ເຮົາຕັ້ງເປົ້າແຄ່ວ່າຂໍໃຫ້ຜ່ານຮອບແລກເນາະ ຖືວ່າອັນນີ້ເປັນໂບນັສຂອງເຮົາ ທີ່ວ່າເປັນໄງ ເຮົາຄິດວ່າຂະໜາດທີມລະດັບໂລກ ທົ່ວໂລກ ມາແຕ່ເອຊີມິລານຫຍັງ ມາແຕ່ອິດຕາລີ ມາແຕ່ຝຣັ່ງຫຍັງ ຍັງບໍ່ສາມາດຜ່ານເຂົ້າໄປໃນຮອບແປດທີມສຸດທ້າຍໄດ້. ສະນັ້ນ ເຮົາເປັນທີມໜຶ່ງດຽວຈາກລາວ ຫຼືວ່າໜຶ່ງດຽວຈາກເອເຊຍ ຫຼືວ່າໜຶ່ງດຽວຈາກຕ່າງປະເທດທີ່ສາມາດຜ່ານເຂົ້າໄປຫຼິ້ນໃນຮອບແປດທີມໄດ້ເນາະ ທັງໆທີ່ເຈັດທີມ ມີແຕ່ທີມຈາກປະເທດສະເປນເບິດ ທີມຈາກລີກໜຶ່ງຂອງເຂົາເຈົ້າເບິດ ມີແຕ່ທີມທັອບໆເບິດແຫຼະທີ່ເຮົາຮູ້ເນາະ ມັນມີໜຶ່ງດຽວຈາກລາວເຮົາ ຖືວ່າເປັນສິ່ງທີ່ພູມໃຈທີ່ສຸດ. ຖືວ່າແພ້ກີ້ນີ້ກະຖືວ່າຮູບເກມໂດຍລວມ ຖືວ່າເດັກນ້ອຍເຮັດໄດ້ດີເນາະ ຕ່າງແຕ່ວ່າເຮົາກໍມີໂອກາດ ແຕ່ເຮົາກໍພາດເສຍປະຕູງ່າຍເນາະ ກະບໍ່ເປັນຫຍັງ ເພາະວ່າເດັກນ້ອຍເຮັດດີທີ່ສຸດລະ. ຖ້າອີກຢ່າງໜຶ່ງເຮົາກໍຖືວ່າເນາະ ໂຊກບໍ່ດີນະ ມີໂອກາດແຕ່ຈົບສະກໍບໍ່ໄດ້ເນາະ. ແຕ່ກີ້ນີ້ກໍເປັນເກມ ອີກເກມໜຶ່ງທີ່ວ່າດີໆ ທີ່ຂ້າພະເຈົ້າພູມໃຈເນາະ ຄືເຮົາກໍສາມາດເພຣສຊິງທີມລະດັບຂອງລາລີກາໄດ້ ແຕ່ລະທຸກໆນັດເນີ້ຍ ເຮົາໄລ່ເພຣສເຂົາເຈົ້າ ເຊິ່ງເດັກນ້ອຍເຮົາກໍມາມີຈຳນວນຈຳກັດເນາະ ກໍຖືວ່ານັກກິລາຖືວ່າກໍທົດແທນກັນທີ່ວ່າບໍ່ໄດ້ເຕັມທີ່ ເຕັມເມັດເຕັມໜ່ວຍຫັ້ນແຫຼະ. ສະນັ້ນເຮົາກໍເຕະແຕ່ລະນັດເຮົາຕ້ອງໃຊ້ແຮງຫຼາຍ ເພາະວ່າໄປເພຣສນັກກິລາເຂົາເຈົ້າ ເພຣສຊິງເຂົາເຈົ້າເນາະ. ອັນນີ້ຂ້າພະເຈົ້າບໍ່ໄດ້ເສຍໃຈເລີຍ ຂ້າພະເຈົ້າພູມໃຈທີ່ສຸດໃນໂຕຂອງທີມ ໂຕຂອງເດັກນ້ອຍ ແລະ ມາຄັ້ງນີ້ບໍ່ມີຫຍັງທີ່ຈະດີໃຈທີ່ວ່າສຸດໆລະ ທີ່ວ່າສາມາດເຂົ້າຮອບແປດທີມ ຫຼືວ່າບໍ່ມີທີມຈາກເອເຊຍທີມໃດເນາະ ເຄີຍເຮັດໄດ້ ເຄີຍຜ່ານເຂົ້າມາໃນຮອບນີ້ໄດ້ເນາະ. ຂ້າພະເຈົ້າຖືວ່າພູມໃຈ ຂ້າພະເຈົ້າກໍບໍ່ມີຫຍັງ ຂໍຂອບໃຈກອງເຊຍທີ່ວ່າຊົມຢູ່ທາງບ້ານເນາະ ແຕ່ກໍຂໍໂທດທີ່ເຮັດໃຫ້ຜິດຫວັງເນາະ. ກະຖືວ່າຈົບພາລະກິດເນາະ ຖືວ່າສຳເລັດ ຖືວ່າເດັກນ້ອຍທຸກຄົນເຮັດໄດ້ດີພໍສົມຄວນເນາະ. ຖືວ່ານີ້ກໍເປັນອີກບາດກ້າວໜຶ່ງຂອງທີມຈາກລາວເຮົາ ຫຼືວ່າຂ້າພະເຈົ້າຄິດວ່າໃນອະນາຄົດເນາະ ກະເດັກນ້ອຍຊຸດນີ້ແຫຼະ ແລ້ວກະເດັກນ້ອຍອີກບ້ານເຮົາຫຼາຍໆຄົນ ທີ່ຍັງມີໂອກາດ ແລ້ວກະພັດທະນາຕົວເອງເນາະ ກ້າວໄປຕິດທີມຊາດເນາະ. ເຮົາກໍຫວັງວ່າມື້ໜຶ່ງເຮົາຈະໄດ້ເຫັນເດັກນ້ອຍຊຸດນີ້ ແລ້ວກະເດັກນ້ອຍຫຼາຍໆເນາະ ໄປຕິດທີມຊາດ ຖືວ່າເດັກນ້ອຍພັດທະນາໄປ ເພື່ອກ້າວໄປຕິດທີມຊາດ ແລ້ວກະຫວັງວ່າຈະເປັນທີມຊາດເຮົາໃນອະນາຄົດ ທີ່ວ່າພັດທະນາໄປເລື້ອຍໆ. ສະນັ້ນ ເຮົາກໍເປັນສະໂມສອນຈາກລາວທີມໜຶ່ງທີ່ພະຍາຍາມພັດທະນາເດັກນ້ອຍໂດຍບໍ່ຢຸດເນາະ ແລ້ວກໍສ້າງນັກກິລາເພື່ອໄປຕິດທີມຊາດເນາະ. ຂ້າພະເຈົ້າບໍ່ມີຫຍັງ ຂໍຂອບໃຈ. ເຮົາຈະລອງໄປຖາມຄວາມຮູ້ສຶກຂອງນ້ອງໆກ່ອນປິດໄລຟ໌ເນາະເຈົ້າ. ບໍ່ແນ່ໃຈວ່າເພິ່ນພ້ອມຈະໃຫ້ຄຳເຫັນບໍ່. ຕອນນີ້ເພິ່ນກະເສຍໃຈຢູ່ເນາະ. You have to go down to eat. Yes. You have to pick up everything and go to the van. Okay. Yeah? Okay? Yes. You have some stuff here or something? No, that's okay. ສາຍຟ້າ FC ຢາກຟັງຄຳເຫັນກ່ອນປິດໄລຟ໌ ຮູ້ສຶກແນວໃດເນາະ? ເປັນຫຍັງ ໝົດທຸກຄົນບອກວ່າເຮັດໄດ້ດີແລ້ວ ເກັ່ງຫຼາຍແລ້ວ. ມື້ໜ້າເອົາໃໝ່ເນາະ. ຊາດາ ອີ່ຫຍັງກໍວ່າຫຍັງ ຮູ້ສຶກແນວໃດເນາະຕອນນີ້? ກະ ຫຼັງຈາກຈົບເກມ ກະຮູ້ສຶກ ກະເສຍໃຈ ແຕ່ກະສູ້ໃໝ່ ເອົາຄວາມຜິດພາດໄປແກ້ໄຂ ວ່າເຮົາຕ້ອງໄປເບິ່ງຄືນວ່າເຮົາພາດຫຍັງ ເຮັດຫຍັງພາດຫຍັງ ແຕ່ກະດີທີ່ສຸດທີ່ເຂົ້າມາຮອບແປດທີມ. ເປ້ເດ ເຂົາເຈົ້າຂໍຄຳເຫັນແດ່ເນາະ. ບ່າວເປ້ ຮະ ຈຳໃຫ້ ເວົ້າຈັ່ງໃດ? ກະເວົ້າຄວາມຮູ້ສຶກຕອນນີ້ ກະຮູ້ສຶກ ຮູ້ສຶກເສຍໃຈ ແລ້ວກະບໍ່ເປັນຫຍັງ ເຮົາຍັງມີໂອກາດທີ່ຈະໄປສູ້ໃໝ່ ແລ້ວເອົາຄວາມຜິດພາດມາຄິດ ແລ້ວເອົາໄປຝຶກຊ້ອມໃໝ່. ຂອບໃຈ. ບາຍບາຍ. ຄິວຫ້າ FC ຖາມວ່າ ຮູ້ສຶກແນວໃດເນາະ ຫຼັງຈາກຈົບເກມ? ຮູ້ສຶກເສຍໃຈທີ່ບໍ່ໄດ້ເຂົ້າຮອບສີ່ທີມ. ບໍ່ເປັນຫຍັງ ເພາະໝົດທຸກຄົນໃຫ້ກຳລັງໃຈນ້ອງໆຢູ່ເດີ. ໂດຍ ມີຫຍັງອີກບໍ່? ຝາກແຟນບ້ານຕິດຕາມຊົມທາງເພຈ WIG ນີ້ເດີ. ຂອບໃຈ. ສຽງເພິ່ນກະເກືອບຫາຍໝົດແລ້ວເນາະ. ມາລີ ໂອ້ ຝົນຕົກ. ຮາລີ ຮູ້ສຶກແນວໃດເນາະ? ຮູ້ສຶກເສຍໃຈທີ່ເຮົາແພ້ ແຕ່ຈະກັບໄປຍ້ອນເບິ່ງ ແລະ ຈະໄປເບິ່ງວ່າເຮົາຜິດພາດບ່ອນໃດ ແລະ ຊິເອົາມາປັບປຸງໃໝ່. ຂອບໃຈ. ໂດຍ ຂອບໃຈເດີ ເກັ່ງແລ້ວ. ຝົນຕົກເນາະ ບັດນີ້ເຮັດຈັ່ງໃດບັດນີ້? ຂໍໂທດຫຼາຍໆ. ອັນນີ້ແມ່ນເຕັນເຮົາເນາະ ເຕັນເຮົານີ້ແມ່ນຈະຢູ່ຕິດກັນກັບ AC ມິລານເລີຍເນາະເຈົ້າ. ແຄ່ໄດ້ມາມີເຕັນຢູ່ໃນແປດທີມສຸດທ້າຍເນາະ ເທົ່ານັ້ນຈຶ່ງໄດ້ມາຢູ່ໃນນີ້ເນາະ ກະຖືວ່າຄຸ້ມເນາະເຈົ້າ. ແລ່ນກ່ອນເດີ ບັດນີ້ເດີ. ໂດຍອັນ ແອດກໍຝາກທຸກທ່ານຕິດຕາມຜົນງານຂອງນ້ອງໆ ໃນອີກບໍ່ດົນເນາະເຈົ້າ. ນ້ອງໆຈະກັບໄປຝຶກຊ້ອມ ແລະ ກຽມພ້ອມສູ່ລາຍການຕໍ່ໄປ ໃນເດືອນ 6 ທີ່ຈະເຖິງນີ້ເນາະ. ຂໍຂອບໃຈແຟນບານ ແລະ ພໍ່ແມ່ພີ່ນ້ອງທີ່ຢູ່ ສປປ ລາວເຮົາ ທັງໃນປະເທດ ແລະ ຕ່າງປະເທດທຸກຄົນເນາະເຈົ້າ. Thank you very much. It's a very, very wonderful present. ແອດຈະຂໍປິດໄລຟ໌ໄປກ່ອນ ເພາະດຽວຈະພາເດັກນ້ອຍກັບໄປພັກຜ່ອນເນາະເຈົ້າ. ຂໍຂອບໃຈຜູ້ຊົມທາງບ້ານທຸກຜູ້ທຸກຄົນເດີ. ສະບາຍດີ.